ສະບາຍດີພໍ່ແມ່ພີ່ນ້ອງຝັ່ງໄທ ແລະ ຝັ່ງລາວ ຫຼືວ່າຕ່າງປະເທດ. ມື້ນີ້ກໍເຂົ້າສູ່ຊ່ອງຍິງລີຊາວລາວຄືເກົ່າຈ້າ. ມື້ນີ້ຊິມາຊື້ປານຳເພິ່ນ ເພິ່ນຕຶກປາ ແລະ ຊິມາຂໍຊື້ນຳເພິ່ນ ໜອງປາເພິ່ນນະ ປາຫຼາຍໆ ທຸກຄົນ. ໄປ ນີ້ທຸກຄົນ ນີ້ຄືໜອງຂອງເພິ່ນນະນີ້. ນີ້ລຸງ. ນີ້ຄືໜອງຂອງເພິ່ນທຸກຄົນ ມາຂໍຊື້ປານຳເພິ່ນ. ປາໜອງເພິ່ນນະຫຼາຍໆ ບັກອອນຈົນຖືກະສອບລົງໄປ. ນີ້ເດ້ທຸກຄົນ ໃນມືເຈົ້າຂອງໜອງນະ ໂຕບັກໃຫຍ່ໆ ດຽວຊິຊູມໃຫ້ພີ່ນ້ອງເບິ່ງ ເຫັນບໍ່? ອັນນັ້ນຄືເຈົ້າຂອງໜອງເພິ່ນທຸກຄົນ ປາໂຕບັກໃຫຍ່ໃນມືເພິ່ນນະ. ອັນນີ້ຄືຊູມເອົາເດີພີ່ນ້ອງ ມັນກໍພາບກໍຊິບໍ່ແຈ້ງປານໃດ. ເບິ່ງແດ່ພີ່ນ້ອງ ເຂົ້ານາເພິ່ນກໍງາມໆ ບັນຍາກາດຍາມແລງໆ ເພິ່ນເຮັດເຮືອນໄວ້ຢູ່ນາເລີຍ ເພິ່ນບໍ່ໄດ້ເຂົ້າບ້ານ ເຖິງຊິຍາມແລ້ງເພິ່ນກໍຢູ່ນາຄືເກົ່າ ເພາະວ່າເພິ່ນເຮັດເຮືອນຢູ່ນາ ເພາະວ່າຢູ່ນານັ້ນມີເບິດທຸກສິ່ງທຸກຢ່າງ ເພິ່ນອຸດົມສົມບູນທຸກຄົນ. ບັນຍາກາດຍາມແລງໆ ຄືທົ່ງນາເພິ່ນ ງາມໆ. ເບິ່ງທຸກຄົນ ນ້ຳໜອງເພິ່ນກໍເລິກໆ ສະເພາະຈັ່ງມີປາ ປາກະຫຼາຍ. ຖືກອີກແລ້ວ ປາຈີນໃຫຍ່ເພິ່ນວ່າ ບັກກອນນະຖືກະສອບລົງພີ່ນ້ອງ. ໂຕໃຫຍ່ ໂຕໃຫຍ່ແຮງທຸກຄົນ. ສະບາຍດີທຸກຄົນ ມື້ນີ້ມາເບິ່ງເຂົາເຈົ້າຕຶກແຫພີ່ນ້ອງ ມາຊື້ປາທຸກຄົນ. ມາກັບສາລິນ ສາລິນເພິ່ນມານຳຫຼັງ ສາວຍິງລົງມາກ່ອນ. ຫຼາຍໆຄົນໄດ້ເງິນບາດ ຫຼາຍໆ ພີ່ນ້ອງ. ປານິນກໍມີ ມີແຕ່ປານິນ ປານິນລະແຊບເນາະ ສາວລິນເນາະ. ໂອ້ ປາກໍມີໂຕບັກໃຫຍ່ບັກໃຫຍ່. ຍັງບໍ່ຮອດ ສະອອນເດ້ ຍັງບໍ່ຮອດ. ຂຶ້ນມາແລ້ວພີ່ນ້ອງ ປາ ປາ ເຕັມກະຕຸກອັນນີ້ອີກທຸກຄົນ. ໂພດໂພ. ຂໍເບິ່ງໜ່ອຍເດີ ຂໍເບິ່ງໜ່ອຍເດີ. ພີ່ນ້ອງເອີຍ ມີແຕ່ໂຕງາມໆ. ອັນນີ້ເພິ່ນເອີ້ນວ່າປານິນໜອງ ປານິນທຳມະຊາດເນາະທຸກຄົນ. ຢ່າລົງນ້ຳເດີພີ່ ລັດມາທາງພີ້. ລົງໂລດ ລົງໂລດ. ຫຼັງຈາກຂຶ້ນມາແຕ່ຕຶກປາແລ້ວທຸກຄົນ ນີ້ຄືເຈົ້າຂອງໜອງທີ່ມາຊື້ປານຳເພິ່ນທຸກຄົນ. ປາກໍຫຼາຍຫຼາຍ ເພິ່ນປ່ອຍຫຼາຍທຸກຄົນ. ເພິ່ນເທແລ້ວພີ່ນ້ອງ ແຊບຢູ່ນີ້ ເພາະວ່າປາ ບໍ່ອອກຊ້ຳ. ປາ ຈົນເຄິ່ງກະເຂງ ໂພດວ່າປາເນາະ. ຂາຍແຕ່ປານິນນະ ເຈົ້າຂາຍໂລເທົ່າໃດ? ໄດ້ບໍ່ໂລສ່ຳນີ້? ຕິດເບິ່ງໃນໃສຊິງນະ. ປາຕິດຊິງຄືໃຫຍ່ ປາຕິດຊິງ ຊິງຕິດປາ. ຕິດເທື່ອລະໂລ ວ່າຊິງຂ້າວຍັງນີ້ບໍ່? ມັນຮອດ 4 ໂລແລ້ວບໍ່ໄອ້ຄຳ? ຮະ? ຕິດເບິ່ງກ່ອນ ຢ່າມັນກາຍແລ້ວ ລົງໂລ 9. ບໍ່ໄດ້ຄືປານິນເຂົາອັນ ໂລ 9 ວາງຂາຍໃດ ມັນບໍ່ໜັກເນາະ. ຂອງຂ້ອຍນະ ປານິນເຂົານະ ຫ້ວຍ 3 ໂລບໍ່? ອາດຈະນ້ຳໜັກເຫຼືອ 61 ບໍ່ໄດ້ຊິຊື້ໃຜ ຊິງຂາຍ ໂລລະ 20 ບາດກໍເອົາ. ເບົາກໍວ່າໂລລະ 20 ບາດກໍເອົາ ທຸກຄົນ ໃຜຊິເອົາມາເອົາເດີ ເບົາກໍນີ້ ຊື້ຢູ່ໄປລ້ຽງ. ໄດ້ແລ້ວທຸກຄົນ ຫຼັງຈາກໄດ້ປາເມືອ ສາວຍິງກໍຊິເມືອເຮັດເມນູ ບໍ່ຮູ້ວ່າຊິເຮັດຫຍັງເນາະ ເມືອເຮືອນຈັ່ງຊີ້ ຄິດບໍ່? ຄິດວ່າຊິເຮັດແນວໃດແດ່ກິນເນາະພີ່ນ້ອງ. ສາວຍິງເຈົ້າຊິກິນເບິດຕິ ເຈົ້າໄດ້ສອງຖົງພຸ້ນ ເອົາໄວ້ກິນຫຼາຍມື້. ໄປພີ່ນ້ອງໄປ. ສະບາຍດີທຸກຄົນ ຫິວແລະ ຫິວແນວກິນຫຼາຍມື້ແຫຼະທຸກຄົນ. ມື້ນີ້ຂຶ້ນມາກິນເຂົ້າຢູ່ເຮືອນສາວຍິງເນາະ. ບັນຍາກາດຮ້ອນຫຼາຍ. ເຮັດເມນູລາບປາທຸກຄົນ ເຮັດເມນູລາບປາກໍເລີຍອັນ ຊວນສາວເອິນເພິ່ນຂຶ້ນມາກິນ ຢ້ານເພິ່ນບໍ່ມີກັບເຂົ້າ ກໍເລີຍຊວນເພິ່ນມາ ເພາະວ່າ ສາວຍິງຊິຍ່າງປານິນແດ່ ແລ້ວກໍເຮັດລາບປາແດ່ທຸກຄົນ. ກໍບໍ່ມີແນວກິນອີ່ຫຼີເລີຍທຸກຄົນ ຫິວແຫຼະ ຫິວແນວກິນຫຼາຍມື້ແຫຼະ ບໍ່ໄດ້ໄປ ຫຼັງຈາກໄປຊື້ປາມາ ໂອ້ຍ ໂທຊວນສາວເອີນກ່ອນ ໄປລ້າງຜັກກ່ອນ ແບບນີ້ທຸກຄົນ. ສາວຍິງຊິເອົາຫົວປາລົງໃສ່ໝໍ້ ເພາະວ່າເຮັດນ້ຳຊຸບທີ່ຈະລາບປາພີ່ນ້ອງ. ກໍຈັ່ງວ່າຂອບຄຸນເດີ. ຄ່ຳມາແລ້ວກໍຊຸນລະມຸນພີ່ນ້ອງເອີຍ ນີ້ອາຊີບຊາວລາວ ຄັນບໍ່ເຮັດກໍບໍ່ໄດ້ກິນ. ຄັນບໍ່ເຮັດກໍບໍ່ໄດ້ກິນ ຕ້ອງເຮັດ ຕ້ອງດຸ ຕ້ອງໝັ່ນເດ້ ຄັນບໍ່ດຸບໍ່ໝັ່ນແລ້ວບໍ່ໄດ້ກິນເດ້ພີ່ນ້ອງ. ແມ່ນຫັ້ນແຫຼະ ຖ້າຢູ່ຊື່ໆ ກໍຈັກຊິກິນອີ່ຫຍັງ ກໍບໍ່ຫາ ຊື້ຫຼາຍກໍບໍ່ໄຫວແລ້ວສາວຍິງ. ໂອ້ຍ ຕະຫຼາດກໍໄກສະເອີນ ເພື່ອຊິໄດ້ເຂົ້າໄປຕະຫຼາດເທື່ອໜຶ່ງພີ່ນ້ອງ ບ້ານສາວຍິງນະໃກ້ຕະຫຼາດແດ່. ກັບຕະຫຼາດກະ ມັນບໍ່ຄ່ອຍມີຄົນຂາຍເນາະ. ແມ່ນ. ເຂົາກະບໍ່ຈັກຊິຫາເງິນແນວໃດ ເຂົາກະໄປຫາຢູ່ຝັ່ງໄທແດ່. ມາ ຂ້ອຍຊິຕຳ ນີ້ແຊບໆ ເຈົ້າ. ຈັກ ຈະຂ້ອຍໄວ້ໃນໃສ ຂ້ອຍລືມແລ້ວ. ເອົາ ຕຳ ຂ້ອຍຊິເປັນຜູ້ປຸງ ຂ້ອຍຊິເອົາເຄື່ອງປຸງລົງ ຂ້ອຍຈະຕຳໂລດ. ສະອອນແຕ່ໂຄກເພິ່ນລະ ບັກໃຫຍ່ໜຶ່ງ. ຄົນມັກຂອງໃຫຍ່ ຂໍໂທດຂໍອະໄພເດີທຸກຄົນ. ອັນນ້ອຍກະພໍດີເປັນຕາແພງ ອັນໃຫຍ່ລະກະພໍດີຄັກ ຕຳຫຍັງໃສ່ຫຼາຍໆ ກິນຫຼາຍຄົນກະກະໄດ້ເນາະ ອີ່ມບໍ່ອີ່ມ. ແມ່ນ. ຈະໃສ່ຫຍັງແດ່? ຂະໜໍ່ ແປ້ງນົວ ລາບປານິນກະແຊບເນາະ. ອັນນີ້ລາບປາ ປານຳຈັນໄດ໋ສາວເອີນ. ອັນນີ້ປານຳຈັນບໍ? ແມ່ນ. ເພິ່ນແຍກກັນເນາະ. ແມ່ນ. ປານິນນະຊິ ປານິນນະຊິປີ້ງເອົາ ຊິເຜົາເອົາ ແລ້ວກໍຊິມີເຂົ້າຂົ້ວພີ່ນ້ອງ ເອົາໃສ່. ສາວຍິງນະເພິ່ນເຮັດກິນນະ ເພິ່ນມັກໃສ່ຂະໜໍ່ນຳ ມັນຫອມ ເຮັດກິນ ເຮັດກິນ. ຄົນມັກນົວ ຄົນມັກນົວ ແຊບນົວອະລ່ອຍ. ມັນຄືມືດລົງເລີຍ ຈົນຊິບໍ່ເຫັນຄົນ. ມັນເຖິງ ແນມໄປຟ້າມືດຄື ສາວຍິງກໍຊິມາຍ່າງພີ່ນ້ອງ ເພາະວ່າເຮັດສອງເຕົາ ເຕົານີ້ເປັນນ້ຳຊຸບທີ່ຈະລາບປາ ເຕົານີ້ທີ່ເປັນປາຍ່າງເນາະ ເພາະວ່າມັນຈັ່ງທັນໃຈ ຊັ້ນແຫຼະບໍ່ທັນ ເພາະສາວຍິງເປັນຄົນຫິວເຂົ້າແຮງ ເປັນຄົນຫິວເຂົ້າໄວ ເວລາຫິວແລ້ວຄືຫິວແຮງໂລດຫັ້ນນະ ກໍເລີຍເຮັດສອງເຕົາເອົາ. ເມນູລາບປາພີ່ນ້ອງ ແຕ່ວ່າຕຳນີ້ໄດ້ແລ້ວ ຖ້າແຕ່ນ້ຳ ໃຫ້ນ້ຳອຸ່ນໆ ຈັ່ງເອົາລົງ. ຕອນນີ້ກະປີ້ງປາກະກຳລັງເລີ່ມຊິໄດ້ທີ່ເລີຍ ຄືຊິພ້ອມໆກັນກັບອັນລາບພຸ້ນແຫຼະທຸກຄົນ. ທີ່ຈິງກໍຊິໃສ່ນ້ຳມັນເນາະ. ໃສ່ນ້ຳແລ້ວກໍຂະລົນຂະລົນບັດນີ້. ນ້ຳຍັງບໍ່ພໍເພິ່ນໄດ໋. ຕ້ອງໃສ່ນ້ຳອີກ ເພາະວ່າໃຫ້ເພິ່ນຂຶ້ນນ້ຳເນາະ. ນີ້ພີ່ນ້ອງ ຫຼັງຈາກໃສ່ຫອມແລ້ວ ໜ້າຕາມັນຈະປະມານນີ້. ເປັນຈັ່ງໃດພີ່ນ້ອງ ເປັນຕາກິນຢູ່ບໍ່? ສາວຍິງເຮັດກັບເຂົ້າ ຄັນວ່າເປັນຕາກິນ ຄອມເມັນເຂົ້າມາໃຫ້ເບິ່ງແດ່ເດີ. ວັນນີ້ສາວຍິງຊິໄປຂົ້ວເນາະພີ່ນ້ອງ. ນີ້ທຸກຄົນ ກຳລັງຊິສຸກເນາະ ລາບປາສາວຍິງ ກຳລັງຈະສຸກຈ້າ. ຈະເລັ່ງສຽງມັນຢູ່ຂຶ້ນຢູ່ ຍຳຫຍັງ ມາເດີພີ່ນ້ອງ ມາກິນເຂົ້ານຳສາວຍິງສາວເອີນເດີ. ມື້ນີ້ກໍເມນູລາບປາ ແລ້ວກໍປີ້ງປາທຸກຄົນ ແຊບ ແຊບ ສາວເອີນເພິ່ນວ່າແຊບ ເພິ່ນວ່າ ແຊບຫຼາຍ ແຊບຫຼາຍ ແຊບນັ້ນຫິວເຂົ້າໄປນຳພີ່ນ້ອງ. ນີ້ລູກພີ່ກໍ ພີ່ນ້ອງເບິ່ງຄືຊິຮູ້ ເບິ່ງຄຳຂາສາວຍິງເນາະ ຄຳບັກຫຍັງບັກໃຫຍ່ ຄົນໂຕໃຫຍ່ຫາກິນຄຳເຂົ້ານ້ອຍ ບັດສາວຍິງນະ ຄົນໂຕນ້ອຍກວ່າສາວເອີນ ຄຳເຂົ້າບັກໃຫຍ່ບັກໃຫຍ່ ເປັນປາກກວ້າງໄປນະພີ່ນ້ອງ. ອາຫານລາວເຮົາເນາະ ຫຼັກໆກໍລາບປາເນາະ ແມ່ນ ໂດນໆໄດ້ກິນເທື່ອໜຶ່ງເນາະ ແມ່ນ ລາບປາໂດນໆໄດ້ກິນເທື່ອໜຶ່ງ. ເສຍດາຍບໍ່ຄົບທີມເນາະ ແມ່ນ ອັນສາວຍິງສາວເກດມາ ສາວລິນສາວເກດ ເຮັດຍາມມື້ແລງລະບໍ່ຢາກຄົບທີມແຮງເວີຍ ໜ້າຊິຄົບທີມຢູ່ ເນາະ ແມ່ນ. ຄລິບນີ້ກະຂໍເປັນວ່າ ຂໍໂຕລາໄປກິນເຂົ້າເນາະພີ່ນ້ອງ. ຖ້າໃຜມັກຄລິບນີ້ກະຝາກກົດໄລ້ ກົດແຊ ກົດຕິດຕາມ ກົດກະດິ່ງ ເພື່ອແຈ້ງເຕືອນຄລິບໜ້າ ເພື່ອບໍ່ໃຫ້ພາດເນາະພີ່ນ້ອງ. ຄລິບນີ້ກະເອົາເປັນວ່າ ສະບາຍດີພີ່ນ້ອງ ສະບາຍດີ ບາຍບາຍ.